ເຊິ່ງວ່າທາງເມືອງສັງທອງໄດ້ມີການພັດທະນາໃນຫຼາຍດ້ານ, ໂດຍສະເພາະໄດ້ມີການສຳເລັດການກໍ່ສ້າງສ້ອມແປງເສັ້ນທາງຫຼາຍເສັ້ນທາງ, ເຮັດໃຫ້ສະດວກສະບາຍໃນການສັນຈອນໄປມາຂອງປະຊາຊົນ, ພ້ອມທັງຈະສືບຕໍ່ໃນອີກຫຼາຍເສັ້ນທາງຕື່ມອີກ. ທ່ານ ຫຼຸມຄຳ ຈັນທະປັນຍາ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງສັງທອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ໃນໄລຍະຜ່ານມາ, ຫ້ອງການຂອງພວກເຮົາໄດ້ເອົາໃຈໃສ່ສຸມໃສ່ໃນການພັດທະນາກໍ່ສ້າງສ້ອມແປງເສັ້ນທາງຢູ່ພາຍໃນເມືອງ ເພື່ອສ້າງຄວາມສະດວກສະບາຍໃນການສັນຈອນໄປມາໃຫ້ແກ່ປະຊາຊົນ, ເຊິ່ງມີຜົນສຳເລັດຫຼາຍໂຄງການ, ພ້ອມທັງໂຄງການທີ່ປະຊາຊົນມີສ່ວນຮ່ວມກໍໄດ້ຮັບຜົນສຳເລັດເປັນຢ່າງດີ. ສະນັ້ນ ຫ້ອງການໂຍທາເມືອງສັງທອງ ພັດທະນາພື້ນຖານໂຄງລ່າງ, ໂດຍສະເພາະເສັ້ນທາງໃນເທດສະບານເມືອງສັງທອງ, ປັບປຸງຍົກລະດັບ ແລະ ສ້ອມແປງບັນດາເສັ້ນທາງທີ່ມີແລ້ວ ໃຫ້ສາມາດນຳໃຊ້ໄດ້ສອງລະດູການ ເພື່ອຮັບໃຊ້ໃນການຈະລາຈອນ, ການຂົນສົ່ງ, ປ່ຽນສິນຄ້າ. ເວົ້າລວມ, ເວົ້າສະເພາະເປົ້າໝາຍລົບລ້າງຄວາມທຸກຍາກ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນກວ່າເກົ່າ. ນີ້ເສັ້ນທາງພາຍໃນເມືອງສັງທອງ ທັງໝົດນີ້ 318.4 ກິໂລແມັດ, ທຽບໃສ່ແຜນກອງປະຊຸມໃຫຍ່ອົງຄະນະພັກຄັ້ງທີ 5 ຜ່ານມາເນາະ, ເສັ້ນທາງໄດ້ເພີ່ມຂຶ້ນອີກ 30.7 ກິໂລແມັດ. ໄລຍະ 6 ເດືອນຕົ້ນປີນີ້ເນາະ, ເຮົາໄດ້ປະຕິບັດສ້ອມແປງຟື້ນຟູໂຄງການນີ້ ມີດັ່ງນີ້ເນາະ. ໜຶ່ງ ທີ່ວ່າໂຄງການທີ່ວ່າໄດ້ປະຕິບັດສຳເລັດ 100% ມີສອງໂຄງການ ຄືໂຄງການສ້ອມແປງປູຢາງສອງຊັ້ນ ແຕ່ປາກຕອນຫາເພຍລາດ ໂຄກແຮ່ ມີຄວາມຍາວ 25 ກິໂລແມັດ, ຄວາມກວ້າງ 7 ແມັດ, ມູນຄ່າສ້ອມແປງທັງໝົດ 779 3 ແສນກີບເນາະ. ວຽກດັ່ງກ່າວນີ້ສະເໜີເອົາເຂົ້າແຜນໃນວົງເງິນເກີນແຜນຂອງນະຄອນວຽງຈັນປີ 2024 ເນາະ. ໂຄງການກໍ່ສ້າງ ແລະ ຟື້ນຟູທາງຮ່ອມຈຳນວນຫ້າບ້ານ, ອັນນີ້ມີການສ່ວນຮ່ວມຂອງບ້ານເນາະ. ພາຍໃນເມືອງສັງທອງມີຄວາມຍາວທັງໝົດນີ້ 5.4 ກິໂລແມັດ, ຄວາມກວ້າງ 5 ແມັດ, ມູນຄ່າກໍ່ສ້າງ 3,532,700 ກີບ. ວຽກດັ່ງກ່າວນີ້ແມ່ນນຳໃຊ້ເງິນບ່ວງປົກກະຕິຫ່ວງໄພພິບັດນະຄອນຫຼວງວຽງຈັນປີ 2025 ເນາະ. ແລະ ອັນທີສອງນີ້ ແລະ ໂຄງການທີ່ສືບຕໍ່ຈັດຕັ້ງປະຕິບັດມີຫ້າໂຄງການ. ໂຄງການໜຶ່ງ ປູຢາງສອງຊັ້ນແຕ່ບ້ານທ່ານາສາ ວັງມ້ານີ້ ອັນທີ່ວ່າເປັນວຽກທີ່ວ່າໄດ້ສືບຕໍ່ເນາະ. ມີຄວາມຍາວ 30.7 ກິໂລແມັດ, ກວ້າງ 8.5 ແມັດ, ມູນຄ່າກໍ່ສ້າງນີ້ 246,739,150 ກີບເນາະ. ວຽກດັ່ງກ່າວນີ້ນຳໃຊ້ເງິນງົບປະມານປົກກະຕິຂອງລັດ, ປັດຈຸບັນນີ້ສຳເລັດໄປແລ້ວ 45%. ໂຄງການກໍ່ສ້າງທາງປູຢາງສອງຊັ້ນແຕ່ບ້ານເພຍລາດ ຫາເຕົາໄຫ ມີຄວາມຍາວ 14.7 ກິໂລແມັດ, ຄວາມກວ້າງ 8.5 ແມັດ, ມູນຄ່າກໍ່ສ້າງທັງໝົດນີ້ 159 ຕື້ 6 ແສນກວ່າກີບເນາະ. ອັນນີ້ກະຖືວ່າເຊັ່ນດຽວກັນ, ນຳໃຊ້ເງິນບ່ວງປົກກະຕິຂອງລັດນີ້ ປັດຈຸບັນນີ້ສາມາດປະຕິບັດວຽກສຳເລັດ 39%. ແລະ ໂຄງການທີສອງ ສັນຍາທີສອງນີ້ເນາະ, ກໍ່ສ້າງປູຢາງສອງຊັ້ນແຕ່ບ້ານເຕົາໄຫຫາສວນໝອນ ຊາຍແດນແຂວງວຽງຈັນເນາະ ຫາເມືອງໂພນໂຮງ ມີຄວາມຍາວທັງໝົດ 12.59 ກິໂລແມັດ, ຄວາມກວ້າງ 8.5 ແມັດ, ມູນຄ່າກໍ່ສ້າງ 140 ຕື້ 6 ແສນ 600 ກວ່າລ້ານກີບເນາະ. ອັນນີ້ວຽກດັ່ງກ່າວກໍຖືວ່າໃຊ້ເງິນບ່ວງງົບປົກກະຕິຂອງລັດ. ອັນນີ້ປັດຈຸບັນນີ້ລົງມືຈັດຕັ້ງປະຕິບັດໄດ້ 25% ເນາະ. ແລະ ນອກຈາກການກໍ່ສ້າງທາງແລ້ວ ມີການກໍ່ສ້າງຂົວສອງຈຸດເນາະ ສອງແຫ່ງ ເປັນຕົ້ນຂົວຂ້າມນ້ຳຕອນ ຈຸດທີໜຶ່ງ ບ້ານເຕົາໄຫເນາະ ມີຄວາມຍາວຂອງຂົວນີ້ 64.25 ແມັດ, ຄວາມກວ້າງ 4.5 ແມັດ, ມູນຄ່າການກໍ່ສ້າງ 1,765 ລ້ານກວ່າກີບເນາະ. ປັດຈຸບັນນີ້ວຽກນີ້ສາມາດປະຕິບັດໄດ້ 45 ເປີເຊັນ ແລະ ໂຄງການທີສອງ ຂົວເບເລ ຂົວເຫຼັກເນາະ ຂ້າມນ້ຳຕອນ ຈຸດຂ້າມບ້ານທ່ານາຄາມ ເມືອງສັງທອງ ມີຄວາມຍາວທັງໝົດທີ່ 30 ແມັດ ກວ້າງ 4.5 ແມັດ ມູນຄ່າກໍ່ສ້າງນີ້ 4,839 ລ້ານກວ່າກີບ. ນີ້ກໍໃຊ້ ຖືວ່າວຽກດັ່ງກ່າວນີ້ນຳໃຊ້ເງິນບ້ວງປົກກະຕິຂອງລັດ ປັດຈຸບັນນີ້ປະຕິບັດໄດ້ 40 ເປີເຊັນເນາະ. ທ່ານຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງສັງທອງ ໄດ້ໃຫ້ຮູ້ຕື່ມອີກວ່າ ຫ້ອງການຂອງພວກເຮົາຂຶ້ນແຜນສະເໜີຂໍທຶນໃໝ່ ເພື່ອຈັດຕັ້ງປະຕິບັດໃນການກໍ່ສ້າງເສັ້ນທາງອີກຫົກໂຄງການ ເປັນຕົ້ນແມ່ນ ໂຄງການກໍ່ສ້າງທາງປູແຮ່ ແຕ່ບ້ານນາສາວນາງ ຫານາປໍ, ບ້ານນາປໍ ຫາບ້ານກ້ວຍ, ທາງເບຕົງ ເທດສະບານເມືອງຮ່ອມ 1 ຮ່ອມ 2 ແລະ ຮ່ອມ 3 ບ້ານເພຍລາດ, ພ້ອມທັງໂຄງການສ້ອມແປງຮ່ອງລະບາຍນ້ຳເທດສະບານເມືອງ, ເຊິ່ງປັດຈຸບັນແມ່ນຢູ່ໃນຂັ້ນຕອນນຳສະເໜີຂອງງົບປະມານ ແລະ ຈະໄດ້ມີການສຳຫຼວດ. ຫາກໄດ້ຮັບການອະນຸມັດງົບປະມານ ແມ່ນຈະເລີ່ມລົງມືກໍ່ສ້າງໃຫ້ສຳເລັດໂດຍໄວ ເພື່ອເຮັດໃຫ້ເມືອງມີການພັດທະນາເຂັ້ມແຂງ, ເສດຖະກິດສັງຄົມຂະຫຍາຍຕົວເຕີບໃຫຍ່, ຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ, ມີການໄປມາຫາສູ່ກັນໄດ້ສະດວກວ່ອງໄວ. ການຈັດຕັ້ງປະຕິບັດໃນຕໍ່ໜ້າມີຫົກໂຄງການເນາະ ທີ່ວ່າໂຄງການກໍ່ສ້າງທາງປູແຮ່ ແຕ່ບ້ານນາສາວນາງ ຫານາປໍ ເມືອງສັງທອງ ນະຄອນຫຼວງວຽງຈັນ ຍາວ 5.4 ກວ້າງ 5 ແມັດ, ມູນຄ່າກໍ່ສ້າງທັງໝົດທີ່ 3 ຕື້ 200 ກວ່າລ້ານກີບເນາະ. ອັນນັ້ນວຽກດັ່ງກ່າວນີ້ກໍໃຊ້ເງິນມ້ວງປົກກະຕິ. ດຽວນີ້ໄດ້ເຂົ້າແຜນງົບປະມານແລ້ວ ທີ່ຈະຈັດຕັ້ງປະຕິບັດທາບທາມໃນທີ່ຈະມານີ້ເນາະ ໂຄງການດັ່ງກ່າວນີ້. ແລະ ໂຄງການຕໍ່ໄປແຕ່ ຄືເຊັ່ນວ່າແຕ່ທາງປູແຮ່ຄືກັນ ແຕ່ບ້ານນາປໍຫາບ້ານກ້ວຍນີ້ ມີຄວາມຍາວ 7 ກິໂລແມັດ, ຄວາມກວ້າງ 6 ແມັດ, ມູນຄ່າກໍ່ສ້າງ 4 ຕື້ 890 ລ້ານກວ່າກີບ. ຖືວ່າວຽກດັ່ງກ່າວກໍໃຊ້ເງິນບ້ວງປົກກະຕິຂອງລັດຄືກັນ, ຖືວ່າໄດ້ນຳເຂົ້າເງິນບ້ວງເງິນເກີນແຜນຂອງນະຄອນຫຼວງວຽງຈັນຂອງປີ 24 ນີ້. ແລະ ໂຄງການທີສາມ ກໍ່ສ້າງທາງເບຕົງເທດສະບານເມືອງຮ່ອມ 1 ບ້ານເພຍລາດເນາະ, ມີຄວາມຍາວຢູ່ 980 ແມັດ, ກວ້າງ 9 ແມັດ, ມູນຄ່າກໍ່ສ້າງທັງໝົດ 12 ຕື້ 348 ລ້ານກວ່າກີບເນາະ. ໂຕນີ້ຖືວ່າກໍໄດ້ນຳໃຊ້ເງິນບ້ວງປົກກະຕິ, ຖືວ່າວຽກດັ່ງກ່າວນີ້ກໍໄດ້ນຳເຂົ້າແຜນຂອງ 24 ເຊັ່ນດຽວກັນ. ແລະ ໂຄງການທີສີ່ ກະເປັນວຽກທາງເບຕົງຄືກັນ ຮ່ອມ 2 ເນາະ ສຳນັກງານວຽງຈັນນີ້ ມີຄວາມຍາວ 180 ແມັດ, ກວ້າງ 9 ແມັດ, ມູນຄ່າກໍ່ສ້າງ 14 ຕື້ 800 ລ້ານກວ່າກີບເນາະ. ກໍໄດ້ນຳໃຊ້ເງິນມ້ວງປົກກະຕິຄືກັນ, ແຕ່ວ່າວຽກດັ່ງກ່າວນີ້ຖືວ່າໄດ້ສະເໜີເຂົ້າແຜນໃນບ້ວງເງິນເກີນແຜນຂອງນະຄອນຫຼວງວຽງຈັນປີ 24. ອີກຮ່ອມໜຶ່ງທີ່ວ່າເອົາເຂົ້າໃນແຜນທີ່ຈະໃຫ້ກໍ່ສ້າງໄວໆນີ້ ຄືເປັນທາງຮ່ອມ ທາງເຂົ້າ ມຊ ນາທຽມຫັ້ນເນາະ, ພວກເຮົາໄດ້ສະເໜີເຂົ້າແຜນຂອງບ້ວງເງິນເກີນແຜນຂອງນະຄອນຫຼວງວຽງຈັນເນາະ ແລະ ເຂົ້າໃນແຜນຂອງພະແນກໂຍທານະຄອນຫຼວງວຽງຈັນແລ້ວເນາະ. ແລະ ຍັງອີກໂຄງການສ້ອມແປງຮ່ອງລະບາຍນ້ຳເທດສະບານເຂດເມືອງ ປົກຄອງເມືອງນີ້ ຕົ້ນຄືບ້ານເພຍລາດນີ້ເນາະ ກໍມີສາມຈຸດ ແລະ ມູນຄ່າການກໍ່ສ້າງ ຫຼືວ່າສ້ອມແປງລະບົບຮ່ອງລະບາຍນ້ຳນີ້ 370 ລ້ານກວ່າກີບເນາະ. ອັນນີ້ກໍເປັນວຽກນຳໃຊ້ບ້ວງປົກກະຕິ. ອັນນີ້ເຮົາກໍຈະໄດ້ຈັດເຮັດທາບທາມໃນອາທິດຈະມານີ້ເຊັ່ນດຽວກັນເນາະ ໃນບ້ວງນີ້. ກະແບບນັ້ນທີ່ທາງຫ້ອງການ ກໍຄືການນຳຂອງເມືອງເຮົາ ກະຖືວ່າສະເໜີທາງຂັ້ນເທິງຄົ້ນຄວ້າຊ່ວຍພວກເຮົາຕື່ມອີກ ໃນງານບ້ວງງົບປະມານເຂົ້າໃນການພັດທະນາພື້ນຖານໂຄງລ່າງນີ້ໃຫ້ດີຂຶ້ນກວ່າເກົ່າເນາະ. ທ່ານ ລຸມຄຳ ຈັນທະປັນຍາ ຍັງໄດ້ກ່າວຕື່ມວ່າ ເພື່ອເຮັດໃຫ້ເມືອງມີໃບໜ້າອັນໃໝ່, ມີຄວາມສະອາດຈົບງາມ ເປັນລະບຽບຮຽບຮ້ອຍ. ຂໍຮຽກຮ້ອງໃຫ້ທຸກພາກສ່ວນ ຕະຫຼອດຮອດປະຊາຊົນ ຈົ່ງຮ່ວມກັນປະກອບສ່ວນຮັກສາອະນາໄມ, ສ້າງເສັ້ນທາງຊ່ວຍກັນ ແລະ ຄ່ອຍໄປຄ່ອຍມາ ເພື່ອຫຼຸດຜ່ອນອຸບັດຕິເຫດ ແລະ ເຮັດໃຫ້ເສັ້ນທາງນຳໃຊ້ໄດ້ຍາວນານ.